ບອກ ຂ້ອຍເຫັນແຕ່ຂອງແມ່ຍິງ ຮ້ານຣີສອດນະ ຮ້ານຣີສອດຜູ້ຊາຍ ຮ້ານຣີສອດຜູ້ຊາຍ ຜູ້ຊາຍໄປໃຫ້ແມ່ຍິງໄປຫານະ ບໍ່ມີ ມີແຕ່ຜູ້ຊາຍໄປຫາແມ່ຍິງ. ແມ່ນແຫຼະ. ເຂົາເວົ້າຢູ່ໄທ ແມ່ ຍິງນັ້ນຕັ້ງຮ້ານຢູ່ ຂາຍເຄື່ອງ ຂາຍຂອງເຂົານະ. ຜູ້ຊາຍນະບໍ່ໄດ໋ ເວົ້າຄືນັ້ນ ຜູ້ຊາຍນີ້ຂ້ອຍບໍ່ໄດ້ເຫັນອັນປະເປືອຍອັນໃຫ້ແມ່ຍິງເບິ່ງໃດ໋ ຂອງຜູ້ຊາຍໃດ໋. ບໍ່ທັນໄດ້ເຫັນຈັກດີ້ໂລດນະ. ແຕ່ວ່າທັງອາຍທັງບໍ່ອາຍນີ້ກໍແມ່ນຜູ້ຊາຍນີ້ເປັນຜູ້ບໍ່ອາຍ ຫາກບໍ່ໄດ້ປະຂອງຕົວເອງໃຫ້ແມ່ຍິງເບິ່ງໃດ໋. ແມ່ຍິງນີ້ປະຂອງຕົວເອງໃຫ້ຜູ້ຊາຍເບິ່ງນີ້. ໂອ້ ເອົ້າ ເຈົ້າບໍ່ໄດ້ເບິ່ງບໍ່ແນ່ອັນນີ້ນັ້ນ ໃນຄລິບ ໃນຄລິບນີ້ນະ ປະເປືອຍ ນຸ່ງສະລິບ ເນາະ ເຫັນຮອດມັນເຫຼືອອັນສະລິບອອກເບື້ອງລະ 2 ນິ້ວພຸ້ນ. ປາດ ຜູ້ຊາຍນີ້ບໍ່ມີເດ້ວ່າປະເປືອຍໃຫ້ແມ່ຍິງເບິ່ງ. ນ້ອຍນັກ ກໍແຕ່ຮູບລ້າໆນະ ເອົາໄປອັນແນວອື່ນນະມີ. ເຈົ້າເບິ່ງເອົາຫັ້ນແຫຼະ ຊີ້ນລາຄາຈັກລ້ານເຈົ້າວ່າ ໄປປົກຂອງຕົວເອງນັ້ນ ຍັງປະໃຫ້ເຂົາເບິ່ງ. ປານນັ້ນເຮົາເຮັດແນວນັ້ນແນວນີ້ ບໍ່ໃຫ້ເວົ້າຟຸມເຟືອຍ. ແມ່ຍິງເຮັດມັນບໍ່ໄດ້ຟຸມເຟືອຍດອກ ຂ້ອຍຢາກຖາມມັນຜູ້ອັນເວົ້າຫັ້ນນະ ເນາະ. ໂອ້ຍ ເອົາໄປເອົາມາໂລດ ມີແຕ່ເສື້ອຊ້ອນກັບອັນນັ້ນ ຊົງນ້ອຍພຸ້ນເນາະ ເສື້ອຊ້ອນກັບອັນຊົງນ້ອຍນັ້ນ ເບິດເທົ່ານັ້ນ. ເອົາໄປເອົາມາບໍ່ມີຊົງນ້ອຍກໍມີ. ເວົ້າຂໍອະນຸຍາດນຳ ເຂົາໄປເດົາຂອງໂຕກໍປະເປືອຍໃຫ້ເຂົາເດົາເບິ່ງເງີບໆຢູ່ກໍຫຼາຍໆ ອັນແມ່ຍິງນະ. ວ່າຊິເວົ້າອັນນັ້ນພຽງເບົາແຫຼະ ເລື່ອງຄົນນັ້ນ ຜູ້ຊາຍນີ້ບໍ່ມີ ບໍ່ພໍຊິເຫັນເນາະ ພໍ່ໃຫຍ່ ເນາະ ຂ້ອຍບໍ່ທັນເຫັນ. ແຕ່ຜີບ້າມັນກໍຍັງໄດ້ນຸ່ງຊົງໃດ໋ ເນາະ. ເຫັນບໍ່ບັກອັນພະຍັງໃນເຊໂນ ຕະຫຼາດເຊໂນນະ. ມັນໄປໄປມາຢູ່ຫັ້ນ ມັນຍັງນຸ່ງຊົງໃດ໋. ແມ່ຍິງນະເວົ້າພື້ນຮ້າຍ ເຫັນບໍ່ ອີເຍືອງຢູ່ໃນຕະຫຼາດສະຫວັນ ປະເປືອຍໂດດໆໂດດໆໄປ ລຽວເບິ່ງ ຫີໝໍຍຸມຍຸຍຸມຍຸ ຊິເວົ້າອັນນັ້ນໄປຈັ່ງ ອີເຍືອງ. ຂ້ອຍອອກມາແຕ່ສະຫວັນ ຢູ່ຮອດຫຼັກ 7 ແມ່ນນ້ຳມັນໄຫຼໃນຄອງອັນ ນ້ຳນັ້ນ. ເອົາອັນນີ້ແຫຼະ ອັນນີ້ກະຕຸກອັນນ້ຳມັນອະນາໄມນີ້ ມັນຕັດແລ້ວມັນຕັກອາບ ດຽວເບິ່ງປະເປືອຍ. ໂອ້ຍ ຂ້ອຍມາ ຂ້ອຍຈົນເຫຼືອອັນ ຫຼຽວໜີໄປທາງອື່ນ ບໍ່ຢາກເບິ່ງ ເນາະ ບໍ່ຢາກເບິ່ງອີນັ້ນ. ໂອ້ຍ ຂ້ອຍວ່າວັນນີ້ລະແມ່ຍິງ ຂ້ອຍວ່າ ຊິເວົ້າອຳຫອມ ຈົນຢ້ານເນາະ ວ່າເນາະ ຈົນບໍ່ຢາກແນມເບິ່ງເນາະ. ຂ້ອຍເປັນຕາອາຍຕາງ ຈັ່ງວ່າເລື່ອງມັນຄົນແມ່ຍິງນັ້ນ ບັດຊິເວົ້າອັນນັ້ນ ເປັນຕາລະອາຍເນາະ ພໍ່ໃຫຍ່ເນາະ. ພໍ່ໃຫຍ່ໄປວຽກບໍ່ ພໍ່ໃຫຍ່ ຈັ່ງວ່າເຫັນ? ຮະ? ພໍ່ໃຫຍ່ໄປວຽກບໍ່ ໄປສະຫວັນບໍ່? ບໍ່ ຈັກຂ້ອຍໄປຫຍັງຊຸດນັ້ນນະ ຂ້ອຍ ຝົນຕົກດອກ ຝົນຕົກລິນແຮງໆນີ້ແຫຼະ. ຂີ່ລົດໂດຍສານໄປບໍ່ພໍ່ໃຫຍ່? ບໍ່ ລົດຈັກນີ້ ໄປແລ້ວມັນອາບນ້ຳຢູ່ໃນຄອງນັ້ນ ຢືນອາບ ພວກໂດຍສານນັ້ນ ຂ້ອຍຈົນວ່າ ເອົາ ຊຸດຫຼຽວເບິ່ງມັນເດີ ໝໍຈະເພີນັ້ນ ຂ້ອຍວ່າ ຈັກໜ້ອຍລົດລົງຄອງໄດ໋ ຂ້ອຍວ່າ ຄືເພິ່ນກາຍຂ້ອຍໄປເດ້. ໂຍ ຄົນນັ້ນ ໂຫ ແຈ້ງໂລດເດ້ໃນລົດອັນໂດຍສານເດ້. ໂອ້ ຂ້ອຍວ່າຖືກເລກແລ້ວມື້ນີ້ ອີນັ້ນ. ບໍ່ແລ້ວ ບໍ່ແລ້ວເພິ່ນອອກເລກໄປຍັງພໍ່ໃຫຍ່? ບໍ່ແລ້ວອອກເລກຫອຍບໍ່ພໍ່ໃຫຍ່? ຈັກ ຂ້ອຍກໍບໍ່ໄດ້ວົນນຳເລກນະ ບໍ່ໄດ້ສົນໃຈນຳເລກເນາະ. ຄືເຮົາບໍ່ໄດ້ສົນໃຈນຳເລກນຳເບີເດ້ພໍ່ໃຫຍ່. ນີ້ເຂົາຕົວະເອົາເງິນຢູ່ແລ້ວເນາະ. ຂ້ອຍນັ້ນບໍ່ແມ່ນນັ້ນດອກ. ຂ້ອຍເວົ້າຊື່ນີ້ແຫຼະ ຄັນເຮັດເລກເຮັດຫວຍເລກເຮັດນັ້ນເຮັດນີ້ ຂ້ອຍເຮັດຢູ່ ສູດໃຫ້ເບິ່ງໂລດ. ຂ້ອຍເອົານ້ຳໃສ່ກະບານນີ້ລະ ເອົາເຄື່ອງອັນທີ່ວ່າເຈົ້າຢາກມາສູດນັ້ນຖິ້ມລົງຫັ້ນ ແຕ່ງຂັນຫ້າເລີຍ ເບິ່ງເອົາເອງເລກນັ້ນ ມັນແລ່ນຢູ່ໃນ ລາຍໆຢູ່ໃນອັນກະບານນັ້ນໂລດ ຂ້ອຍເຮັດໄດ໋. ເບິ່ງເອົາເອງໂລດໄດ໋ ບໍ່ແມ່ນວ່າຂ້ອຍຊິໄປລັບບັງຈັ່ງຊັ້ນຊີ້ ບໍ່ ໃຫ້ເບິ່ງເອົາໂລດ ມັນແລ່ນໄປນັ້ນ. ແປວ່າມັນແລ່ນ ນັບແຕ່ລາງວັນທີ 1 ຂຶ້ນໄປແມ່ນບໍ່? ມັນແລ່ນ ແລ່ນ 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 ໂຕມັນ ແປວ່າເຂົາຈ່າຍເລກຫົກໂຕບໍ່ ຫຼືເຈັດໂຕວ່າຊັ້ນ ມັນໂຕຈຸດນຳຫຼັງນັ້ນ ລາງວັນອັນນັ້ນ ລາງວັນສຸດທ້າຍຫັ້ນເດ້. ບັດອັນນັ້ນເປັນຫຍັງກໍບັດສີແດງ ຈະເປັນຫຍັງເຂົາເວົ້າ ເຂົາຈັບບັດນະ. ລາງວັນສຸດທ້າຍແລ້ວ ເບິ່ງເອົາໂລດແລ້ວ ໃນຫັ້ນນະ. ເອົ້າ ບັດນີ້ສົມມຸດເຮົາຄົນແບບເບິ່ງບໍ່ເປັນນີ້ກໍມັນຊິຖືກຢູ່ບໍ່? ບໍ່ ກໍບໍ່ໄດ້ແຫຼະເນາະ ເຮົາເບິ່ງບໍ່ເປັນເນາະ. ເອົ້າ ກໍຄົນຮູ້ຈັກເລກມັນກໍຮູ້ຈັກເບິດທຸກຄົນນັ້ນແຫຼ້ວ. ມາ 10 ຄົນກໍເຫັນ 10 ຄົນນັ້ນແຫຼະ. ຜູ້ດຽວຮູ້ແລ້ວກໍບອກກັນແຫຼະເນາະ. ເອົ້າ ກໍບານຢູ່ວ່າຊີ້ເນາະ ມາຕັ້ງກະບານຢູ່ນີ້ແມ່ນບໍ່ນີ້? ນີ້ ແລ້ວກໍເອົາຄືເປັນຂູດຄໍໜໍ່ງ່າບໍ່ ຫຼືວ່າຫຍັງ ຖິ້ມລົງນີ້ເນາະ ຖິ້ມລົງນີ້. ແຕ່ງຂັນຫ້າຢູ່ນີ້ບັດນີ້ ຢູ່ໃນນອກມັນນີ້ ຄາຍມັນນັ້ນ. ບັດນີ້ມັນກໍແລ່ນ ແລ່ນໃຫ້ເບິ່ງນີ້ ໂຕເລກຢູ່ໃນນ້ຳນັ້ນ. ຫຼຸດໄປ. ໂອ້ ແນວນັ້ນເນາະ ເນາະ. ຖ້າເອົາແຕ່ບັດມັນຕຸດ. ມັນຢຸດຈຶກເລີຍແມ່ນ ມັນຕຸດປັບແລ້ວບັດນີ້ ເຈົ້າກໍຈົດເອົາບັດນີ້ ເລກມັນ ເລກຫຍັງແດ່. ມັນອອກແນວຫັ້ນນະ. ຫາກຂ້ອຍບໍ່ເຮັດອັນເລກອັນລາວບໍ່ ເລກຫວຽດຂ້ອຍບໍ່ເຮັດ. ຄັນເລກໄທລະຂ້ອຍເຮັດໂລດ. ມັນອອກອັນຊຸດ ມັນອອກເລກແມວອັນ 998 ຊຸດນັ້ນນະ. ພໍ່ໃຫຍ່ກໍເຮັດຄືກັນບໍ່? ດຽວ ກໍຂ້ອຍແຫຼະເຮັດ. ຖືກຫຼາຍຄົນບໍ່ພໍ່ໃຫຍ່? ບໍ່ໄດ້ເວົ້າ ຂ້ອຍນີ້ກໍຖືກຈັກ 20 ປາຍລ້ານພຸ້ນ. ປາດໂທ້ ອັນມື້ນັ້ນນັ້ນ ຂ້ອຍຈັ່ງວ່າ ຂ້ອຍຊື້ມັນຖືກແລ້ວ ຂ້ອຍບໍ່ໄດ້ໄປເອົາເງິນນະ ຂ້ອຍປະໃຫ້ເມຍຂ້ອຍ ແມ່ເຂົາອີກຄຳນີ້ໄປເອົາ ຢູ່ໃນບ້ານຫ້ວຍເມົານີ້ກໍປະ 500,000 ນີ້ ມັນບໍ່ມີເງິນໃຫ້ ແມ່ບັກຕຸນນີ້. ແລະອີພຽງອີທີຢູ່ສະໜາມໄຊນີ້. ເອົ້າ ແມ່ເລກກໍຕິດໜີ້ໃຊ່ບໍ່ ພໍ່ໃຫຍ່? ກໍດຽວ ເຂົາໄປຮັບເງິນນຳຍາຄູ. ເອົ້າ ເຂົາດຽວເຂົາມີ ບັດນີ້ລະຈັ່ງຊີ້. ອັນແມ່ບັກຕຸນນີ້ຂາຍສົ່ງໃຫ້ອັນພຽງອີສັນບໍ່ ໃຜຢູ່ສະໜາມໄຊນີ້. ບັດນີ້ລະຂາຍແລ້ວ ແລ້ວບໍ່ໄດ້ສົ່ງງວດມັນ. ມື້ມັນອອກ ມັນຄ່ອຍຖືກນັ້ນ. ບັດນີ້ລະເຂົາບໍ່ຮັບ ບັດນີ້ໄປສົ່ງນຳຫຼັງນັ້ນນະ. ຄົນຖືກຈັ່ງໄປສົ່ງໃຫ້ນັ້ນນະ. ທຳມະດາເຈົ້າກໍສົ່ງກ່ອນແມ່ນບໍ່ລະ? ແມ່ນແລ້ວ. ຄັນວ່າມັນບໍ່ຖືກກະ ເຈົ້າກໍກິນເລີຍ. ນີ້ນະ ງວດມັນອັນນັ້ນນະ. ອັນນີ້ພັດຮູ້ຈັກວ່າມັນຖືກກັນຫຼາຍແລ້ວ ພັດໄປສົ່ງມັນບໍ່ຮັບ ມັນອີສັນ ບໍ່ຮັບແລ້ວມັນບໍ່ມີເງິນໃຫ້. ແຕ່ຍາພໍ່ຊົມມັນ ຍາພໍ່ຈັນກົມບວດຢູ່ໃນວັດນີ້ ໄປຮັບເງິນນຳຍາຄູມາໃຫ້. ຂ້ອຍກໍບໍ່ເອົາ ຂ້ອຍຢ້ານເມຍຂ້ອຍບໍ່ເຊື່ອ ໃບອັນເຊັກນັ້ນ. ຂ້ອຍກໍ ແມ່ຄຳ ເຈົ້າໄປເອົາເງິນຢູ່ດ້ວຍມັນເມົານີ້ ຂ້ອຍຖືກເລກຢູ່ໃນອັນ ນຳຜູ້ນັ້ນຜູ້ນັ້ນ. ຄັນອີທີອີນັ້ນຢູ່ເຊໂນນັ້ນ ບ່ອນນັ້ນ ຂ້ອຍໄປເອົາເອງຂ້ອຍນັ້ນ. ຈັກໜ້ອຍເພິ່ນວ່າແມ່ບັກຕຸນເພິ່ນບໍ່ມີຜົວ. ຂ້ອຍໄປເອົາເງິນບັດບໍ່ໄດ້ບາດນີ້ ເທົ່ານັ້ນເທົ່ານີ້ບາດນີ້. ແລ້ວຈານເມຍນະເວົ້າວ່າ ແມ່ນແຫຼະ ເຈົ້າຈ້າງນອນຈ້າງຫຍັງນຳກັນເນາະ. ຢ້ານມັນເປັນອັນນັ້ນແຫຼະ ຂ້ອຍໃຫ້ເອົາ ໃຫ້ເມຍໄປເອົາບາດນີ້ ໄປເອົາແລ້ວວ່າ ໂອ້ຍ ພໍ່ຄຳເອີຍ ວ່າຊັ້ນ ມັນເປັນໃດ ເອົາໄປຮັບຮອດເງິນນຳນາຄູໃຫ້ ບໍ່ມີເງິນໃຫ້ ກໍບໍ່ໄດ້ຫຼາຍດອກ ຂ້ອຍຖືກກັນຫຼາຍປານໃດ 10,000 ບໍ່ເທົ່າໃດ ຂ້ອຍຊື້ນັ້ນ. ຖືກກັນ 998 ນັ້ນ ອັນເລກມັນອອກແມວປ່າພຸ້ນ ແມວຫຍັງເອົາ 998. ໂອ້ ຂ້ອຍກໍຍັງຈື່ເທົ່າຄູ່ມື້ນີ້. ຂ້ອຍເຮັດໃນເຮືອນນີ້ ຂ້ອຍເຫັນແລ້ວມັນ ຂ້ອຍ ອັນແມ່ອີແລັດນີ້ ເມຍບັກດອນນີ້ ຊື່ແດ່ກວ່າ ບັກພໍ່ອີໄລນີ້ໄປຂາຍເລກນະ ນັ່ງຢູ່ນັ້ນ ຊື່ແດ່ກວ່າ ອັນ 998 ນັ້ນ. ອຸ້ຍ ຢ່ານະປູ່ ຢ່າ. ດຶງເງິນໃນມືນັ້ນ 2,000 ນີ້. ຂຽນໃຫ້ລາວແດ່ 998 ນະ ຂຽນ. ມື້ເຊົ້າມາ ຜົວຂີ່ລົດຈັກ ແມ່ນຄັກອີ່ຫຼີວ່າຊັ້ນ. ສາມໂຕເນາະພໍ່ໃຫຍ່. ໄປແລ້ວເນາະ. ແມ່ອີແລັດກໍຖືກ 2,000 ອັນເຈົ້າດຶງໃຫ້ນັ້ນແຫຼະວ່າຊັ້ນ. 2,000 ບໍ່ແມ່ນເທົ່າໃດ ລ້ານໜຶ່ງ. ບາດແລກ ພັນໜຶ່ງຕໍ່ 500,000 ເນາະ. ບາດນີ້ແລ້ວກໍໄປແລ້ວ ໂອ້ຍ ປູ່ເອີຍ ຍໍມືໃສ່ ຂ້ອຍບໍ່ໄດ້ໃຫ້ເຈົ້າເດ້ ຂ້ອຍຕິດໜີ້ຫຼາຍຫັ້ນເດ້. ບັດໂຕອັນອື່ນນັ້ນ ຊື້ບ່ອນປ່ອງ 5,000 ບ່ອນ 10,000 ບໍ່ຖືກ ບໍ່ໃກ້ຈັກນີ້. ບັດເບິດໜ້າແລ້ວແລ່ນມາຖາມ ຂ້ອຍບໍ່ບອກ. ບໍ່ບອກເລີຍ ບໍ່ ບໍ່ ບໍ່ວ່າເຊົາ. ພຸ້ນອັນຜູ້ອັນໂທອັນພີ່ນາງອັນວ່າຢູ່ເຊກອງ ຈັກເທົ່າໃດເທື່ອລາວຖືກ 100 ປາຍລ້ານລາວກໍຖືກ. ພີ່ຊ່າງເພິ່ນແມ່ນ. ແຕ່ກີ້ນັ້ນລາວມີອັນນໍເດ້ ນໍ ແລ້ວບາດນີ້ແຫຼະ. ແລ້ວໝໍນັ້ນ ອັນຊິຂຶ້ນມາຫາຂ້ອຍນີ້ ໝໍຊິຕົ້ມລາວນັ້ນ. ຊິຂຶ້ນມາຫາຂ້ອຍນີ້ແຫຼະ ຂໍຢືມເງິນລາວນັ້ນ 4 ລ້ານ. ຂ້ອຍຂຶ້ນໄປຊິມາເອົາເລກຂ້ອຍ ສົມມຸດວ່າຢ້ານມັນເມືອບໍ່ທັນແລ້ວ ຊິຊື້ຢູ່ພີ້ເລີຍນະ. ໝໍນັ້ນນັ້ນ ມາແລ້ວ ເອົາເງິນໃຫ້ຂ້ອຍແດ່ 4 ລ້ານ ກັບນໍເຈົ້ານະ. ຂ້ອຍຊິຂຶ້ນໄປສູດນ້ຳຈັນກ່ອນວ່າຊີ້ນະ ແລ້ວກໍມາບັນໄດນໍ ແລ້ວມັນກໍບໍ່ມາຫາຂ້ອຍນະ ມັນກໍໄປຂາຍເລີຍນໍນະ ເງິນ 4 ລ້ານມັນກໍໄປເລີຍບາດນີ້. ລາວໂທມາ ໂອ້ຍ ລາວວ່າໄປຮອດເຈົ້າວ່າບໍ່ໄດ້ຮອດນະ ພີ່ນາງ ຂ້ອຍບໍ່ໄດ້ເຫັນເດ້ວ່າ ໂຍ ຈັກໄດ້ຈັກມື້ບຸ ໝໍນັ້ນກໍຕາຍເລີຍເທົ່າຄູ່ມື້ນີ້ແຫຼະ. ເປັນພຽງໃດເນາະພໍ່? ໂຍ ມັນກໍຊິມີແນວເປັນ ຖືກເຄື່ອງຖືກຂອງເຮົາແຫຼະເນາະ. ຄົນບໍ່ສັດບໍ່ຊື່ເນາະພໍ່. ຈັ່ງວ່າ ໂອ້ຍ ຄົນອິດສາ ຄົນນັ້ນຕົ້ມຕຸນນີ້ຂ້ອຍບໍ່ຢ້ານດອກ ຢ້ານແຕ່ຄົນດີ. ຄັນຄົນເປັນອັນນັ້ນມັນບໍ່ຍືນດອກ. ມັນຫາກມີອັນຜູ້ໜຶ່ງເຮັດຫົວມັນນັ້ນ. ຄືກັນກັບຄົນນັ້ນຢູ່ວິລາດຫາຕົ້ມທົ່ວເບິດແຫຼະ ເມືອງລາວນີ້ ຢາກມາສະຫວັນນີ້ກໍບໍ່ຫັນມາ ຢ້ານແນ່ ເນາະ. ອັນຄົນຄົດນັ້ນ ຊິເວົ້າອຳຫອມ ຄົນຮູ້ຈັກກັນກັບຂ້ອຍນີ້ແຫຼະ ຂ້ອຍຫາກບໍ່ເວົ້າ. ຄົນຄົດມັນກິນບໍ່ນານເພິ່ນວ່າ. ມັນຊິເວົ້າອັນນັ້ນໄປຈັງ ກໍຢ່າມັນແຫຼະ ໃຜເຮັດເອົາຫຍັງກໍໄດ້ອັນນັ້ນ. ຄືເຮົາຜູ້ສັດຊື່ນີ້ ເອົາໂກຍ ຢູ່ໃສ ເວົ້າພຽງນັ້ນ ນຳສະຫວັນ ວຽງຈັນນີ້ ຢູ່ສະຫະລັດ ມັນໃກ້ໄກເປັນຫຍັງ ຝາກມາໃຫ້ເຮົາ. ຮະ ຄວາມດີ ແນວນັ້ນແຫຼະເນາະ ພໍ່ໃຫຍ່ເນາະ. ໂອ້ຍ ຄວາມດີຄວາມງາມ ຄວາມຮັກແພງເນາະ ພໍ່ໃຫຍ່ເນາະ. ຄວາມຮັກແພງກັນ ຊິຄາໄປຫຍັງ ຄົນເຮົານັ້ນ ຄະແນນວ່າເວົ້າກັນເປັນກັນ ຄວະຫຍັງກະມັນຕ້ອງຄຶດ ບໍ່ແມ່ນມັນຊິບໍ່ຄຶດ ຊິນັ້ນໄປສັງອີກ. ຫາຕົ້ມຕຸນຄົນນັ້ນ ມັນບໍ່ໄດ້ຍາກແລ້ວ. ຂ້ອຍຮູ້ຈັກພາຍໃນກັນເບິດແຫຼະ ເລື່ອງຄົນນີ້ນະ.